ຄິດມາເພິ່ນວ່າ ເອົ້າ ວ່າຊັ້ນ ຂໍຄວາມຊ່ວຍເຫຼືອກັບທາງ FC ກ່ອນນະພີ່ນ້ອງເນາະ ໃນເລື່ອງເຟສເດີພີ່ນ້ອງເດີເນາະ. ຄືວ່າຊັ້ນບໍ່ເຈັດບໍ່ໄດ້ຫັ້ນເນາະ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ກະຊ່ວງນີ້ທາງບໍ່ຈິດເອງລອງເຮັດເຟສໃໝ່ເນາະ ເຟສທີ່ວ່າສ້າງລາຍໄດ້ນະ ເຟສທີ່ຜ່ານມານີ້ກະມັນຂໍ້ມູນຜິດຫຼາຍຢ່າງພີ່ນ້ອງເອີຍເນາະ ບໍ່ສາມາດແກ້ໄຂໄດ້ ບໍ່ສາມາດແກ້ໄຂໄດ້ ແລະ ທາງບໍ່ຈິດກໍເລີຍຢາກຕັ້ງໃໝ່ ພີ່ນ້ອງເດີເນາະ ເບິ່ງ ດຽວຊິຂຶ້ນອັນນັ້ນໃຫ້ ດຽວຊິຂຶ້ນຊື່ເຟສໃຫ້ພີ່ນ້ອງເອີຍເນາະ ແຕ່ວ່າທີ່ບໍ່ຈິດຂຽນຊື່ເຟສນະ ອັນນີ້ເດ້ພີ່ນ້ອງເອີຍເນາະ ຈະເປັນພາສາໄທເລີຍພີ່ນ້ອງເນາະ ເປັນພາສາໄທ ບໍ່ຈິດຂຽນນະ ສຸກໃຈໃນສຽງເພງ ອັນນີ້ຄືຊື່ເຟສເດີພີ່ນ້ອງເດີເນາະ. ມາງາມແທ້ລະນາງຟ້າກະບໍ່ທໍ້ ມີແຟນແລ້ວບໍ່ນໍນ້ອງ ລົດຈະນາ. ເດີ ເດີ ເດີ. ນ້ອງນັ້ນມີສາມີແລ້ວລະ ມີແລ້ວອ້າຍກະບໍ່ວ່າ. ພີ່ນ້ອງເອີຍ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ພົບພໍ້ກັບທາງບ່າວຈິດຄືເກົ່າຄືເດີມເນາະ. ພໍດີມື້ນີ້ຢູ່ໜ້າຮ້ານພີ່ນ້ອງເອີຍ ມື້ນີ້ກໍໄດ້ກິນເຂົ້າກິນນ້ຳແລ້ວ ມານັ່ງພັກຜ່ອນກ່ອນວ່າຊັ້ນ. ດຽວອັນນ່າ ຈົບຈາກຄລິບນີ້ ດຽວຊິອອກໄປເຮັດວຽກພີ່ນ້ອງເນາະ ອອກໄປທຳໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍ. ມີແຕ່ຊິອອກໄປກັບທາງເຂົາບໍ່ແສນແດ່ ມື້ນີ້ກໍໄດ້ເນາະ. ຖືວ່າມື້ນີ້ເດີພີ່ນ້ອງເດີເນາະ ນັ່ງໄປນັ່ງມາ ຄິດໄປຄິດມາ ເພິ່ນວ່າ ເອົ້າ ວ່າຊັ້ນ ຂໍຄວາມຊ່ວຍເຫຼືອກັບທາງ FC ກ່ອນນະພີ່ນ້ອງເນາະ ໃນເລື່ອງເຟສເດີພີ່ນ້ອງເດີເນາະ. ຄືວ່າຊັ້ນບໍ່ເຈັດບໍ່ໄດ້ຫັ້ນເນາະ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ກະຊ່ວງນີ້ທາງບໍ່ຈິດເອງລອງເຮັດເຟສໃໝ່ເນາະ ເຟສທີ່ວ່າສ້າງລາຍໄດ້ນະ ເຟສທີ່ຜ່ານມານີ້ກະມັນຂໍ້ມູນຜິດຫຼາຍຢ່າງພີ່ນ້ອງເອີຍເນາະ ບໍ່ສາມາດແກ້ໄຂໄດ້ ບໍ່ສາມາດແກ້ໄຂໄດ້ ແລະ ທາງບໍ່ຈິດກໍເລີຍຢາກຕັ້ງໃໝ່. ໂຕກ່ອນກໍຄືວ່າແຫຼະພີ່ນ້ອງເນາະ ຜູ້ຕິດຕາມ 30,000 ພຸ້ນເດ້ 30,000 ທ່ານ ແຕ່ວ່າມັນມີຂໍ້ຜິດພາດເນາະ ມີຂໍ້ຜິດພາດແລ້ວ ມັນກໍເລີຍບໍ່ສາມາດແກ້ໄຂໄດ້ ກໍເລີຍ ເອົາ ຕັດສິນໃຈເລີ່ມຕົ້ນໃໝ່ພີ່ນ້ອງເນາະ. ບາດນີ້ກໍເລີ່ມຕົ້ນໃໝ່ ກໍຢາກຊິອືດໆແດ່ຫັ້ນແຫຼະເນາະ ຢາກຊິຊ້າໆແດ່ຫັ້ນແຫຼະພີ່ນ້ອງເອີຍ. ພໍດີບໍ່ໝັ້ນໃຈຄືກັນພີ່ນ້ອງເນາະ ບໍ່ໝັ້ນໃຈຄືກັນ ເພາະວ່າເຫັນໝູ່ຄູ່ເນາະ ຜູ້ທີ່ວ່າເພິ່ນເຄີຍສ້າງມາກ່ອນນະ ຄືເພິ່ນໄດ້ໃຫ້ຄົນຮູ້ຈັກເນາະ ດູແລຢູ່ທາງຕ່າງປະເທດແດ່ພີ່ນ້ອງເອີຍເນາະ ແລ້ວກະທາງຝັ່ງໄທມີຄົນດູແລຢູ່ພຸ້ນແດ່. ສ່ວນທາງບໍ່ຈິດເອງກະຍັງບໍ່ເຄີຍຈັກເທື່ອ ແລ້ວກະຮູ້ສຶກວ່າມີອ້າຍແດ່ເນາະ ມີອ້າຍຢູ່ຝັ່ງໄທ ເພິ່ນໄປເຮັດວຽກເຮັດງານຢູ່ພຸ້ນ ໄປເຮັດວຽກເຮັດງານຢູ່ພຸ້ນແຫຼະ. ບໍ່ໝັ້ນໃຈວ່າຖ້າຫາກວ່າມັນຜ່ານຂໍ້ມູນໄປແຫຼະ ມັນຊິສາມາດສ້າງລາຍໄດ້ຫຼືບໍ່ ແຕ່ວ່າຢາກລອງພີ່ນ້ອງເອີຍເນາະ. ຢ່າງໜ້ອຍກະເອົາທີ່ຢູ່ທາງໄທວ່າຊັ້ນ ບັນຊີໄທຂອງທາງອ້າຍກະມີ ກະວ່າຢາກລອງເບິ່ງວ່າຊັ້ນນະພີ່ນ້ອງເອີຍ. ມີແຕ່ວ່າ ດຽວຊິບອກພໍ່ແມ່ພີ່ນ້ອງ FC ເບິ່ງເດີພີ່ນ້ອງເດີເນາະ. ຜູ້ທີ່ຕັ້ງເພຈໃໝ່ກໍບໍ່ໄດ້ໃສ່ຊື່ ບໍ່ໄດ້ໃສ່ຊື່ອັນນັ້ນເດ້ພີ່ນ້ອງເອີຍນະ ບໍ່ໄດ້ໃສ່ຊື່ບ່າວຈິດເດ້ ມີແຕ່ໃສ່ຊື່ໃໝ່ເລີຍ ໃສ່ຊື່ໃໝ່ເລີຍ. ເຊິ່ງທີ່ FC ເພິ່ນຄົ້ນຫາເຫັນກະເຂົ້າມາຕິດຕາມໃຫ້ແດ່ພີ່ນ້ອງເອີຍເນາະ. ເບິ່ງ ຊິໃຫ້ເບິ່ງ ກະຊິອັນນັ້ນພີ່ນ້ອງເນາະ ກະຊິປ່ອຍໂພສລົງໄປ ເປັນເລື່ອງທີ່ກະບາງສິ່ງບາງຢ່າງກະຊິປະສົມປະສານໄປຫັ້ນແຫຼະ. ແຕ່ວ່າເພຈນີ້ບ່າວຈິດຕັ້ງຂຶ້ນມາເນາະ ເປັນເພຈທີ່ຮ້ອງເພງຕອບໂຕ້ກັບມີນາ ເຂົາເອີ້ນວ່າລິບຊິງບໍ່ພີ່ນ້ອງເນາະ ລິບຊິງສຽງເນາະ ລິບຊິງສຽງຂອງທາງນັກຮ້ອງ. ແຕ່ວ່າໂຕກ່ອນນະ ໂອ້ ຜູ້ຕິດຕາມຫຼາຍເດ້ພີ່ນ້ອງເນາະ ຫຼາຍ. ເອົາອັນນ່າລິບຊິງສຽງລົງນີ້ ປໍ ຄົນເບິ່ງເປັນ 4-5 ແສນ ຫຼືວ່າເປັນໝື່ນປາຍຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າມັນມີຂໍ້ຜິດພາດ ມັນແກ້ໄຂບໍ່ໄດ້ ກໍເລີຍຕັດສິນໃຈມາເລີ່ມຕົ້ນເຮັດໃໝ່. ຜູ້ຕິດຕາມກໍຫາກໍໄດ້ເຈັດທ່ານພີ່ນ້ອງເອີຍເນາະ. ກໍຈັ່ງວ່າຝາກ FC ນີ້ເດີເນາະ ມາລຸ້ນເບິ່ງກັນພີ່ນ້ອງເນາະ ມາລຸ້ນເບິ່ງນຳກັນວ່າບ່າວຈິດຊິສາມາດສ້າງລາຍໄດ້ຈາກທາງເຟສໄດ້ບໍ່. ເພາະວ່າເຫັນຜູ້ນັ້ນກໍໂພສລົງວ່າ ໂອ້ຍ ສາມາດສ້າງໄດ້ເດີບ່າວຈິດເດີເນາະ ສາມາດເຮັດສ້າງລາຍໄດ້ໃນເຟສໄດ້. ບ່າວຈິດຄິດກະ ໂອ້ ຢາກລອງເຮັດ ຢາກລອງເຮັດລອງເບິ່ງ ເພື່ອພໍໄດ້ຕື່ມກັນເລັກໆນ້ອຍໆ ທັງຢູທູບແດ່ ທັງເຟສບຸກແດ່ ວ່າຊັ້ນນະພີ່ນ້ອງເອີຍ. ກະບໍ່ຮູ້ດອກວ່າມັນຊິໄດ້ໜ້ອຍຫຼາຍປານໃດ ຢ່າງໜ້ອຍເຮົາກະຄືວ່າເຮັດຢູ່ໃນກ້ອງ ເຮັດຢູ່ໃນຄລິບຢູ່ຫັ້ນນະ ກະເລີຍຢາກຝາກພໍ່ແມ່ພີ່ນ້ອງ FC ເນາະ ຊ່ວຍເຂົ້າມາຕິດຕາມໃຫ້ແດ່ເດີພີ່ນ້ອງເດີເນາະ. ກໍຈະມີໃນເລື່ອງເພງນີ້ບໍ່ສາມາດເອົາລົງຢູທູບໄດ້ ສະເພາະພວກລິບຊິງເພງ ກໍຄືຂອງບ່າວຈິດນະເນາະ. ຄັນວ່າໄດ້ເອົາລົງ ຢ້ານ FC ກໍຄືຊິຮູ້ກັນດີ ຊາບກັນດີ. ບ່າວຈິດເຮັດມາຕັ້ງແຕ່ໃດມາແລ້ວພີ່ນ້ອງເນາະ ແຕ່ວ່າບ່າວຈິດສາມາດເອົາລົງຢູທູບໄດ້ ຢ້ານ FC ຄືຊິຮູ້ຢູ່ຫັ້ນນະ ຄືຊິຈັກດີຢູ່. ມີແຕ່ນີ້ເດ້ ນີ້ເດ້ ພີ່ນ້ອງເດີເນາະ ເບິ່ງ ດຽວຊິຂຶ້ນອັນນັ້ນໃຫ້ ດຽວຊິຂຶ້ນຊື່ເຟສໃຫ້ພີ່ນ້ອງເອີຍເນາະ. ແຕ່ວ່າທີ່ບ່າວຈິດຂຽນຊື່ເຟສນະ ນີ້ເດ້ພີ່ນ້ອງເອີຍເນາະ ຈະເປັນພາສາໄທເລີຍພີ່ນ້ອງເນາະ ເປັນພາສາໄທ. ບ່າວຈິດຂຽນນະ ສຸກໃຈໃນສຽງເພງ ອັນນີ້ຄືຊື່ເຟສເດີພີ່ນ້ອງເດີເນາະ. ດຽວຊິເອົາຂຶ້ນໃຫ້ຢູ່ຫວ່າງນີ້ເລີຍເນາະ FC ພໍ່ແມ່ພີ່ນ້ອງ ລອງເຂົ້າໄປຕິດຕາມໃຫ້ແດ່ເດີພີ່ນ້ອງເດີເນາະ. ຜູ້ທີ່ວ່າເພິ່ນຫຼິ້ນເຟສບຸກ ເພິ່ນກໍຄືຊິເຫັນເນາະ ເຟສບຸກພີ່ນ້ອງເນາະ ເຟສບຸກກໍຄືຊິເຫັນບ່າວຈິດກັບສາວມີນາຫັ້ນແຫຼະ. ເປັນຫຍັງຄືວ່າຊັ້ນນີ້ເດ້ພີ່ນ້ອງເນາະ ມັນກໍຈະມີ ຂໍອະນຸຍາດ ແມ່ນ້ອງບໍ່ມັກອ້າຍບ່ອນໃດ ນີ້ເດ້ພີ່ນ້ອງເອີຍ ກໍຊິເປັນອັນນີ້ພີ່ນ້ອງ ເອົາລົງຢູທູບບໍ່ຫຼາຍເນາະ ຢ້ານມັນຕິດລິຂະສິດ. ແຕ່ວ່າຄົນເບິ່ງນີ້ຫຼາຍເດ້ພີ່ນ້ອງເອີຍເນາະ ຢູ່ໃນອັນນ່າຊ່ອງເກົ່າເນາະ ຢູ່ໃນຊ່ອງເກົ່ານະ ຄົນເບິ່ງຫຼາຍ ຫຼາຍ. ຄັນວ່າໝູ່ຄູ່ເນາະ ນ້ອງໜຸ່ມເຂົາເຈົ້າຄິດວ່າບ່າວຈິດໄດ້ເງິນຈາກເຟສບຸກ ໄດ້ເງິນຈາກເຟສນີ້ຫຼາຍເດ້ພີ່ນ້ອງເນາະ. ແຕ່ພໍມາແຊັດມາຖາມຕົວບ່າວຈິດເອງ ບັດຍັງບໍ່ສາມາດສ້າງລາຍໄດ້ໄດ້ ຍ້ອນວ່າທາງບ່າວຈິດນີ້ ອັນນ່າ ຜິດກົດແດ່ກະແມ່ນ ກະຖືວ່າໄປລົງຊື່ກ່ອນຫັ້ນນະພີ່ນ້ອງເນາະ ລົງຊື່ກ່ອນ ລົງຊື່ ລົງທະບຽນກ່ອນ ແຕ່ທາງແທນທີ່ບໍ່ຟ້າວເຮັດ ເພາະວ່າບ້ານເຮົານີ້ ເມືອງລາວເຮົານີ້ບໍ່ສາມາດ ສ້າງລາຍໄດ້ຈາກເຟສບຸກໄດ້ ມີແຕ່ວ່າຕ້ອງມີຜູ້ດູແລຢູ່ທາງຕ່າງປະເທດເນາະ ຫຼືວ່າຝັ່ງໄທ ສະເພາະບ້ານເຮົານີ້ບໍ່ໄດ້ເນາະ ບໍ່ໄດ້ ບໍ່ໄດ້ ນອກຈາກວ່າມີບັນຊີໄທ ທີ່ຢູ່ໄທ ອັນນີ້ຄືເປັນໄປໄດ້ດອກພີ່ນ້ອງເອີຍເນາະ ຢູ່ໃສກໍຕາມ ແຕ່ວ່າບ້ານເຮົານີ້ບໍ່ສາມາດເຮັດໄດ້ເນາະ ຕ່າງປະເທດເຮັດໄດ້ເບິດເນາະພີ່ນ້ອງເນາະ ຢູ່ໃສກໍໄດ້ ໃກ້ໆ ແຊັດມາຖາມອ້າຍໄດ້ແລ້ວບໍ່ ວ່າຊັ້ນຫັ້ນນະພີ່ນ້ອງເອີຍ ຍັງບໍ່ໄດ້ເນາະ ຍັງບໍ່ໄດ້ ກໍເລີຍວ່າຢາກລອງເຮັດອີກ ລອງສູ້ຂຶ້ນອີກບາດໜຶ່ງເນາະພີ່ນ້ອງເນາະ. ຖ້າຢູ່ໃນເຟສນີ້ FC ກໍຄືຊິເຫັນ ກໍຈະມີ ເບິ່ງ ມາງາມແທ້ລະ ນາງຟ້າກະບໍ່ທໍ້ ມີແຟນແລ້ວບໍ່ ນໍນ້ອງ ລົດຈະນາ. ຢ່າມາປາກຫວານ ນ້ອງນັ້ນມີສາມີແລ້ວລະ ມີແລ້ວອ້າຍກະບໍ່ວ່າ ນັ້ນແຫຼະພີ່ນ້ອງເອີຍເນາະ ກໍຊິເປັນແບບນີ້ ແຕ່ກໍມີອັນນັ້ນແຫຼະພີ່ນ້ອງເອີຍເນາະ ມີຫຼາຍໆຄົນທີ່ເຂົາເຈົ້າເຮັດໃນນີ້ແຫຼະ ມີຜູ້ຕິດຕາມຫຼາຍ ຄົນເບິ່ງຫຼາຍ ກໍສາມາດສ້າງລາຍໄດ້ໄດ້ເນາະ ກໍເລີຍບໍ່ຈິດ ກໍເລີຍຢາກລອງເບິ່ງ ຢາກລອງເບິ່ງ ເຮັດເບິ່ງ ທັງໆທີ່ກໍຊິປະສົມປະສານກັບທັງອັນນ່າ ຄລິບເນາະ ຄລິບທີ່ບໍ່ຈິດໄປຖ່າຍເລື້ອຍໆ ຫຼືວ່າເປັນບາງປະເດັນ ບາງປະເດັນກໍຊິເອົາລົງໄປນຳເນາະ ຫຼືວ່າໃນເລື່ອງການງານກໍຊິເອົາລົງໄປນຳຢູ່ ແຕ່ວ່າຫຼັກໆນີ້ຈະເປັນແບບວ່າຮ້ອງເພງແດ່ເນາະ ຮ້ອງເພງ ຮ້ອງເພງກ່ຽວກັນ ລິບຊິງກັບທາງມີນາເນາະ ກໍເລີຍຄຶດເສຍຫຼາຍ ຄຶດເສຍຫຼາຍຕົງທີ່ເມື່ອກ່ອນເນາະ ເມື່ອກ່ອນຄົນເບິ່ງຫຼາຍ ຍອດວິວຫຼາຍຫຼັກແສນ ໃນເລື່ອງເຟສບຸກໄດ໋ພີ່ນ້ອງເອີຍເນາະ ຫຼັກແສນ ຫຼັກໝື່ນ ແຕ່ບໍ່ສາມາດສ້າງລາຍໄດ້ໄດ້ ໂອ້ຍ ວ່າຫັ້ນນະພີ່ນ້ອງເອີຍເນາະ. ກໍເລີຍຄຶດຢາກສູ້ໃໝ່ບາດນີ້ຫັ້ນນະ ຈັ່ງວ່າຝາກພໍ່ແມ່ພີ່ນ້ອງ FC ເຂົ້າມາຕິດຕາມໃຫ້ແດ່ພີ່ນ້ອງເນາະ. ຕອນນີ້ກໍຍັງຢູ່ໃນຫ້າ ຫົກ ເຈັດທ່ານ ປະມານ 400-500 ທ່ານ ກໍສາມາດເລີ່ມເນາະ ເລີ່ມເຂົ້າສູ່ການສ້າງລາຍໄດ້ປະເພດພວກດາວເນາະ. ຕໍ່ໄປການສ້າງລາຍໄດ້ດ້ວຍຄລິບທີ່ເຮົາຖ່າຍລົງນີ້ກໍຊິໃຊ້ເວລາຢູ່ ແຕ່ວ່າກະຄັນວ່າຜູ້ຕິດຕາມເຮົາຄົນແລ້ວກະຄືຊິໃຫ້ໃຈໝອນອີກແບບໜຶ່ງຢູ່ ວ່າຊັ້ນນະພີ່ນ້ອງ. ມີແຕ່ລອງເບິ່ງເດີພີ່ນ້ອງເດີເນາະ ລອງເບິ່ງ ລອງເບິ່ງ ບາງເທື່ອບາງທີເຮັດອີກຢູ່ໃນມຸມມອງໜຶ່ງ ເພາະວ່າທາງຢູທູບບໍ່ຈິດບໍ່ສາມາດທີ່ຈະເອົາຄລິບປະເພດພວກແບບນີ້ລົງໄດ້ພີ່ນ້ອງເນາະ ບໍ່ສາມາດເອົາລົງໄດ້ ມີແຕ່ເຟສບຸກເນາະ ເຟສບຸກ ຫຼືວ່າເພຈນີ້ແຫຼະ ເຮົາມີແນວປັບແນວແຕ່ງຢູ່ ແຕ່ວ່າປະເພດພວກຢູທູບນີ້ເຂົາເຈົ້າເຄັ່ງຄັດເນາະ ບໍ່ໃຫ້ເອົາອັນນ່າປະເພດພວກສຽງເພງສຽງດຳເນາະ ລົງໄດ້ວ່າຊັ້ນນະ. ກະເຫັນທາງເອື້ອຍບຸນເນາະພີ່ນ້ອງເນາະ ເອື້ອຍບຸນນີ້ກະລາວໃຫ້ຄຳແນະນຳ ເອື້ອຍບຸນບ້ານເຮົານີ້ນະ ບຸນບ້ານເຮົານີ້ ລາວສາມາດສ້າງລາຍໄດ້ໃນເຟສໄດ້ ລາວກໍມີແມ່ໆເນາະ ດູແລຢູ່ທາງຕ່າງປະເທດ ຫຼືວ່າມີຜູ້ດູແລໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມີຜູ້ດູແລໃຫ້ ເຮົາທາງອ້າຍເພິ່ນກໍມີຜູ້ດູແລໃຫ້ຄືກັນ ແຕ່ບໍ່ຈິດກໍເລີຍຢາກລອງເຮັດເບິ່ງພີ່ນ້ອງເອີຍເນາະ ຢາກລອງເຮັດເບິ່ງວ່າຊິສາມາດເຮັດໄດ້ບໍ່ ວ່າຊັ້ນນະພີ່ນ້ອງ. ທາງເອື້ອຍລາວບອກວ່າປະມານເດືອນໜຶ່ງ 2 ເດືອນນີ້ແຫຼະວ່າຊັ້ນ 2-3 ເດືອນ ແຕ່ວ່າບໍ່ຈິດນີ້ຈັກເບິ່ງເນາະ ຈັກຊິໄດ້ຈັກເດືອນ ກໍເລີຍວ່າ ເອົ້າ ມາເວົ້າກັບພໍ່ແມ່ພີ່ນ້ອງ FC ທາງຢູທູບກ່ອນວ່າຊັ້ນ ລາງເທື່ອລາງທີເຂົ້າໄປຕິດຕາມໃຫ້ນະພີ່ນ້ອງເອີຍເນາະ. ກະຊິເປັນນີ້ ລາວະດີ ນ້ອງຮັກອ້າຍບໍ່? ກະຮັກຄືກັນລະເນາະ. ພໍ ພີ່ນ້ອງເອີຍເນາະ ເອົາຊ່ຳນີ້ແຫຼະພີ່ນ້ອງເອີຍ ບໍ່ຫຼາຍ ບໍ່ຫຼາຍເດ້. ຖາມມີນາບໍ່? ມີນາກຳລັງໄປແຕ່ງຕົວ ພາກັນໄປຕະຫຼາດບໍ່? ພາກັນໄປຕະຫຼາດ. ມີແຕ່ລອງເບິ່ງພີ່ນ້ອງເນາະ ລອງເບິ່ງ ລອງເບິ່ງເດີເນາະ. ກໍໄປຕິດຕາມໃຫ້ແດ່ເດີພີ່ນ້ອງເອີຍ ເປັນກຳລັງຈິດກຳລັງໃຈໃຫ້ແດ່. ຢູ່ໃນເຟສ ຢູ່ໃນເຟສພີ່ນ້ອງເນາະ ຫຼືເຟສບຸກເນາະ ເຟສບຸກກໍຊິເຫັນ. ອັນນີ້ຄືຕັ້ງຈິດຕັ້ງໃຈເນາະ ຢາກສ້າງລາຍໄດ້ຈາກທາງເຟສໄດ້ ເພາະວ່າຄັນເຮົາບໍ່ເລີ່ມຕັ້ງແຕ່ຕອນນີ້ ບັດຈັກຍາມໃດວ່າຊັ້ນຫັ້ນນະ. ເພາະວ່າເຟສບຸກນີ້ ໂອ້ຍ ຕັ້ງແຕ່ຕັ້ງຢູທູບໃໝ່ພຸ້ນ ພີ່ນ້ອງເອີຍ 3-4 ປີເນາະ ບັດເຮົາໂພສລົງເລື້ອຍໆ ໂພສລົງເລື້ອຍໆ ບັດມັນດັນເດ້ບາດນີ້ ດັນກໍດັນຄືເກົ່າພີ່ນ້ອງເນາະ. ເຮົາເຮັດຜິດ ມັນມີແນວຜິດພາດ. ແຕ່ວ່າໃນເລື່ອງເຟສບຸກຂອງເຮົານັ້ນບໍ່ໄດ້ແລ້ວ ບໍ່ໄດ້ ແຕ່ວ່າສາມາດໂພສລົງໄດ້ ຄອບຄົວ ການເຄື່ອນໄຫວໄປຊັ້ນໄປຊີ້ນະໄດ້ ແຕ່ບໍ່ສາມາດສ້າງລາຍໄດ້ໄດ້. ແມ່ນ ນອກຈາກວ່າປະເທດລາວສາມາດສ້າງລາຍໄດ້ໄດ້ນະ ເຮົາມີເປີເຊັນບັດ ມີເປີເຊັນຢູ່ ເພາະວ່າເຮົາເອົາທີ່ຢູ່ແດ່ ທີ່ຢູ່ຂອງລາວໃສ່ເບິດເລີຍເດ້ ເອົາທີ່ຢູ່ຂອງທາງລາວໃສ່ເບິດເລີຍ. ແຕ່ໃນຄວາມເປັນຈິງປະເທດລາວເຮົາບໍ່ສາມາດສ້າງລາຍໄດ້ໄດ້ ແລ້ວກໍເລີຍຕັ້ງຂຶ້ນໃໝ່ ຕັ້ງຂຶ້ນໃໝ່ແລ້ວຝາກ FC ເຂົ້າມາຕິດຕາມໃຫ້ນະພີ່ນ້ອງ. ມີແຕ່ວ່າເບິ່ງຊົມໄປນຳກັນ ມີແຕ່ຊິໄປວຽກແລ້ວພີ່ນ້ອງເນາະ 9 ໂມງເຄິ່ງແລ້ວ ຊິໄປວຽກກັບທາງບ່າວແສນເພິ່ນກ່ອນ. ມີແຕ່ວ່າຊ່ອຍແດ່ເດີພີ່ນ້ອງເດີເນາະ. ກໍແບບດຽວກັບບັນດາຢູທູບໄປແຫຼະເນາະ ກໍຍັງໄດ້ເພິ່ງພາ FC ບໍ່ຂ້າມໂຄສະນາຢູ່ຫັ້ນນະ ບໍ່ຂ້າມໂຄສະນາ ມີແຕ່ຝາກ FC ອັນນ່າ ຄອຍຊັບພອດຄືກັນເນາະ ໃນເລື່ອງໂຄສະນາແດ່ ແຕ່ວ່າໃນເລື່ອງເຟສນີ້ກໍຊິບໍ່ປານໃດມັ້ງເນາະ ມີແຕ່ຜູ້ຕິດຕາມ ແລະກະໃນເລື່ອງເຮົາເຂົ້າມາເບິ່ງຍອດວິວແຫຼະ ມັນກໍຄືຊິໜ້າຈະໄດ້ແຫຼະ ຂ້ອຍຄິດວ່ານະ. ຊ່ອຍແດ່ເດີພີ່ນ້ອງເອີຍເນາະ ຊ່ອຍແດ່. ມາແລ້ວບໍ່? ຍັງເນາະ. ເອົາໆໆ ເດີພີ່ນ້ອງ. ແຕ່ງຕົວບໍ່ໄດ້ເດ້ເນາະ. ເອີ ແຕ່ງຕົວບໍ່ໄດ້ເດ້ ເອີຍ ເດ້. ໂອເຄເດີພີ່ນ້ອງເດີ ຜູ້ໃດຢາກອັນນ່າ ເຂົ້າໄປເບິ່ງເຂົ້າໄປຊົມເນາະ ກໍຊິມີຫຼາຍຮູບແບບຢູ່ ເຫັນ ເຂົ້າໄປຕິດຕາມຮັບຊົມເບິ່ງເນາະ. ຝາກ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່. ພຸ້ນແຫຼະເນາະ ຖ້າຢາກເຫັນໃນເລື່ອງການຟ້ອນ ການລຳ ການເຕັ້ນ ການຮ້ອງເພງ ລິບຊິງສຽງ ກະສາມາດເຂົ້າໄປເບິ່ງຢູ່ໃນເຟສໄດ້ພີ່ນ້ອງເອີຍເນາະ ໃນເຟສໄດ້ ສຸກໃຈໃນສຽງເພງເນາະ ເປັນພາສາໄທ ນັ້ນແຫຼະ. ກໍໄດ້ຊິ ສ່ວນມາກກໍຊິເປັນທັງບໍ່ຈິດກັບສາວມີນາ ສ່ວນເຮັດວຽກເຮັດງານກໍຊິປ່ອຍລົງຢູ່ ຖ້າຫາກວ່າການງານບໍ່ຈິດກໍຂັບເຄື່ອນໄປເລື້ອຍໆ ກໍຊິເອົາລົງໄປ ການເຄື່ອນໄຫວກໍຊິລົງໄປເລື້ອຍໆຢູ່. ເອົາ FC ເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ຢູ່ດີມີແຮງເບິດທຸກຜູ້ທຸກຄົນນີ້ພີ່ນ້ອງເອີຍ. ໂອເຄເດີ.